ຄວາມດີໃຈ ລາວກໍຄືຊິຄິດວ່າ ໂອ້ ເຮົາໄດ້ຊິຕິເຊັນລະ ບັດນີ້ຍັງເຫຼືອເມຍໄດ໋ບາດນີ້ ແມ່ນໆໆ ເນາະ. ຫຼັງຈາກທີ່ເຮົາແຕ່ງງານກັນມາດົນ ເມຍກໍຍັງບໍ່ໄດ້ເປັນຊິຕິເຊັນ ຍັງເປັນຄົນອີລີໂກຢູ່ ແລ້ວກໍບໍ່ໄດ້ມີບັດຂຽວ ແລ້ວເຮົາກໍມີລູກນຳກັນແລ້ວສອງຄົນ ລູກກໍຈົນໃຫຍ່ເປັນສາວລະ ແມ່ນລະ ບັດນີ້ ໂອ້ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ມື້ນີ້ອ້າຍອຸ່ນມີເລື່ອງມາເລົ່າ ມື້ນີ້ກ່ອນອື່ນ ເຮົາຢູ່ຫຼັງບ້ານມື້ນີ້ຊິໄດ້ສຽງທຳມະຊາດເດີພີ່ນ້ອງເດີ ແມ່ນ ເພາະວ່າຊິມີເດັກນ້ອຍ ແລ້ວກໍມີເນເບີບໍຈັ່ງຊີ້ ແມ່ນ ກ່ອນອື່ນ ກ່ອນອື່ນເນາະ ພີ່ນ້ອງເນາະ ເຮົາຂອບໃຈເດີ ຂອບໃຈ FC ຂອບໃຈຫຼາຍໆ ທີ່ໃຫ້ຊຸບເປີແຕ້ງເນາະ ທີ່ສະໜັບສະໜູນຊ່ອງອຸ່ນນີເທັກຊັສເນາະ ຂອບໃຈຫຼາຍໆເນາະ ພີ່ນ້ອງ ແມ່ນ ທີ່ເປັນກຳລັງໃຈໃຫ້ພວກເຮົາສອງຄົນໄດ້ມີແບບວ່າກຳລັງໃຈດີໆ ໄດ້ເຮັດຄລິບອອກມາເນາະ ພີ່ນ້ອງເນາະ ແມ່ນ ອັນນີ້ກໍເປັນອີກກຳລັງໃຈໜຶ່ງເດີ ແມ່ນ ພີ່ນ້ອງ ຂອບໃຈຫຼາຍໆ ຂອບໃຈຫຼາຍ ໆ ມື້ນີ້ເຮົາຊິມາອັບເດດເລື່ອງກຣີນຄາດ ບັດຂຽວເນາະ ແມ່ນ ມື້ນີ້ເຮົາຈະມາເວົ້າເລື່ອງກ່ຽວກັບບັດຂຽວ ຫຼືວ່າຄົນທີ່ຢາກຕໍ່ບັດຂຽວ ຫຼືວ່າຄົນທີ່ໄປເຮັດບັດຂຽວແລ້ວມີບັນຫາເນາະ ບັນຫານັ້ນເກີດຂຶ້ນແບບໃດ ເອົາເລົ່າໃຫ້ຟັງແດ່. ອໍ ບັນຫານັ້ນກໍເກີດຂຶ້ນຢູ່ເມືອງແຄນຊັສຊິຕີ ເກີດຂຶ້ນກັບຄອບຄົວຊາວຄົນເມັກຊິກັນ. ອັນນີ້ເຂົາເຈົ້າກໍມີຄອບມີຄົວແລ້ວເນາະ ລູກສາວລາວກໍເປັນສາວແລ້ວ ຢູ່ໄຮສະຄູເນາະ ຢູ່ນີ້ ແມ່ນ ແລ້ວກໍຄັນມັນພາສາລາວເຮົາກໍຢູ່ອຸດົມ ແມ່ນ ຢູ່ອຸດົມ. ເອົາ ໃຫ້ແມ່ບ້ານເລົ່າຕໍ່. ເຫດການກໍມີຢູ່ວ່າເນາະ ພີ່ນ້ອງຊາວເມັກຊິກັນທີ່ເຂົາເຈົ້າມາອາໄສຢູ່ອາເມລິກາເນາະ ຜູ້ຜົວຫັ້ນລາວຫາກໍໄດ້ສັນຊາດອາເມລິກາໃນເດືອນ 3 ຂອງປີນີ້ ແມ່ນແລ້ວ ແລ້ວຫຼັງຈາກລາວໄດ້ຊິຕິເຊັນ ໄດ້ເປັນຊິຕິເຊັນແລ້ວ ລາວກໍມີຄວາມດີໃຈ ລາວກໍຄືຊິຄິດວ່າ ໂອ້ ເຮົາໄດ້ຊິຕິເຊັນລະ ບັດນີ້ຍັງເຫຼືອເມຍໄດ໋ບາດນີ້ ແມ່ນໆໆ ເນາະ. ຫຼັງຈາກທີ່ເຮົາແຕ່ງງານກັນມາດົນ ເມຍກໍຍັງບໍ່ໄດ້ເປັນຊິຕິເຊັນ ຍັງເປັນຄົນອີລີໂກຢູ່ ແລ້ວກໍບໍ່ໄດ້ມີບັດຂຽວ ແລ້ວເຮົາກໍມີລູກນຳກັນແລ້ວສອງຄົນ ລູກກໍຈົນໃຫຍ່ເປັນສາວລະ ແມ່ນລະ ບັດນີ້ຜົວພະຍາຍາມແລ່ນເອົາຊິຕິເຊັນ ເພື່ອຈະໃຫ້ເມຍຫັ້ນໄດ້ຢູ່ແບບຖືກກົດໝາຍ. ໂອເຄ ບັດນີ້ເຮົາຊິມາເວົ້າເລື່ອງເມຍເຂົ້າມາອາເມລິກາແບບໃດ? ຍັງເທື່ອ ຍັງເທື່ອບໍ່? ຍັງເທື່ອ ໂອເຄ ເລົ່າບໍ່ສຸດ ເອົາຕໍ່ຊະເນາະ ເນາະ. ຫຼັງຈາກທີ່ລາວຫັ້ນໄດ້ເປັນຊິຕິເຊັນແລ້ວ ລາວກໍມີຄວາມຫວັງວ່າລາວຢາກໃຫ້ເມຍລາວຫັ້ນໄດ້ຢູ່ອາເມລິກາແບບຖືກກົດໝາຍ. ຫຼັງຈາກນັ້ນລາວກໍໄດ້ແລ່ນໜັງສືເນາະ ໄດ້ສົ່ງຍື່ນໜັງສືເຂົ້າໄປຫາ USCIS ເພື່ອຂໍກຣີນຄາດໃຫ້ເມຍລາວໄດ້ເປັນພົນລະເມືອງອາເມລິກາ. ຫຼັງຈາກລາວຍື່ນໜັງສືເຂົ້າໄປແລ້ວ ພາຍໃນ 3 ອາທິດ ທາງການຂອງອາເມລິກາກໍຕອບໜັງສືລາວມາວ່າ ໂອ້ ໜັງສືເຈົ້າອັບພຣູຟ ແມ່ນ ຖືວ່າໜັງສືຫັ້ນຜ່ານແລ້ວລຽບຮ້ອຍ ເຂົາເຈົ້າຖືວ່າບໍ່ມີບັນຫາຫຍັງ. ແມ່ນ ບັດນີ້ຂ້ອຍຂໍເຊີນເຈົ້າຫັ້ນເຂົ້າໄປຫາອອບຟິສ ແມ່ນ ເພື່ອໄປລາຍງານຕົວ ຫຼືວ່າໄປສຳພາດ. ລາວກໍເຂົ້າໃຈວ່າ ໂອ້ 3 ອາທິດຜ່ານໄປ ໜັງສືເຮົາມັນຄືໄວແທ້ ມີຄວາມດີໃຈເນາະ. ລາວກັບຜົວລາວ ແລ້ວກໍພ້ອມດ້ວຍລໍເຢີທີ່ເປັນຄົນແລ່ນໜັງສື ກໍພາກັນໄປເນາະພີ່ນ້ອງ ພາກັນໄປຫາອອບຟິສ USCIS. ຫຼັງຈາກເຂົ້າໄປແລ້ວລຽບຮ້ອຍ ເຂົາເຈົ້າກໍກວດໜັງສືລາວອີກເທື່ອໜຶ່ງວ່າ ໂອ້ ໜັງສືເຈົ້ານີ້ຖືວ່າຖືກຕ້ອງຕາມກົດໝາຍ ຖືວ່າທຸກສິ່ງທຸກຢ່າງບໍ່ມີບັນຫາ. ແມ່ນ ແຕ່ວ່າຫຼັງຈາກນັ້ນ ໃນຂະນະນັ້ນໄດ້ມີເຈົ້າໜ້າທີ່ໄອສ໌ເຂົ້າມາກັກຕົວເມຍລາວເນາະ ແລ້ວກໍເຊີນເມຍລາວອອກໄປທາງຫຼັງບ້ານ ທາງຫຼັງອອບຟິສເນາະ. ມັນມີອີກບິວດິງຢູ່ທາງຫຼັງບັດນີ້ ມີອີກບິວດິງຢູ່ທາງຫຼັງ ລາວເອົາຈັບໂຕອອກໄປ ລາວກໍຄິດວ່າ ນະຕອນນັ້ນລາວຄິດວ່າ ໂອ້ ສົງໄສແມ່ນເຂົາເຈົ້າແຍກສຳພາດ ເພາະວ່ານະຕອນນີ້ ປັດຈຸບັນນີ້ ມີຄວາມເຂົ້າໃຈວ່າ ຄົນທີ່ໄປຂໍບັດຂຽວ ເຂົາເຈົ້າຈະແຍກສຳພາດ ທຸກໆເຄສໃນປັດຈຸບັນນີ້ ເຂົາເຈົ້າຈະສຳພາດເນາະ ຜູ້ໃດໄປຂໍບັດຂຽວ ລາວກໍເຂົ້າໃຈວ່າແນວນັ້ນ. ແຕ່ວ່າລາວກໍນັ່ງຖ້າລະຫວ່າງຊົ່ວໂມງໜຶ່ງ 2 ຊົ່ວໂມງເນາະ ລາວກໍບໍ່ເຫັນເມຍລາວມາ ລາວກໍມີຄວາມຕົກໃຈ. ຫຼັງຈາກນັ້ນ ເຈົ້າໜ້າທີ່ໄອສ໌ກໍເລີຍມາບອກວ່າ ເມຍເຈົ້າຖືກກັກຕົວ ຍ້ອນເຫດຜົນວ່າທີ່ຜ່ານມາຕັ້ງແຕ່ອະດີດຂອງເມຍເຈົ້າທີ່ເຂົ້າມາສະຫະລັດອາເມລິການັ້ນນະ ລາວຫັ້ນລັກລອບເຂົ້າເມືອງມາແບບຜິດກົດໝາຍ ໂດຍທີ່ລາວມາກັບພໍ່ແມ່ລາວຕັ້ງແຕ່ຕອນລາວຍັງນ້ອຍ. ນ້ອຍ ແມ່ນແລ້ວ ແຕ່ວ່າເນາະ ຜູ້ກ່ຽວກໍຮູ້ ລາວຜູ້ເປັນເມຍຫັ້ນ ຜູ້ກ່ຽວເອງ ເຈົ້າຂອງຕົວລາວເອງທີ່ຖືກຈັບ ລາວກໍຮູ້ວ່າລາວຫັ້ນເປັນຄົນລັກລອບເຂົ້າເມືອງຜິດກົດໝາຍ ແລະ ລາວກໍໄດ້ຮັບໜັງສືຈາກເຈົ້າໜ້າທີ່ໄອສ໌ມາກ່ອນໜ້ານັ້ນແລ້ວ ແຕ່ວ່າລາວບໍ່ຍອມໄປສະເໜີຕົວ ແບບວ່າ ສະໄໝກ່ອນເຂົາເຈົ້າຍັງບໍ່ມີຄວາມເຄັ່ງຄັດເລື່ອງກົດໝາຍຄືສະໄໝນີ້ ລາວກໍອາດຈະເພີກເສີຍຕໍ່ການໄປຣີພອດ ຫຼືວ່າລາວຢ້ານທີ່ແບບວ່າ ຄັນລາວໄປຣີພອດ ລາວອາດຈະຖືກສົ່ງກັບປະເທດກໍເປັນໄດ້. ຫຼັງຈາກນັ້ນລາວກໍເລີຍລັກລອບຢູ່ເນາະ ຢູ່ໄປຢູ່ມາກໍຈົນໄດ້ມີຄອບຄົວ ມີລູກມີຜົວ ລາວກໍຊິຄິດວ່າ 10 ປີຜ່ານໄປລະ 10 ປີ ກໍລະນີແບບນັ້ນ ເຄສແບບນີ້ ເຂົາອາດຈະລົບລ້າງ ຫຼືວ່າເຂົາອາດຈະລືມໄປແລ້ວ. ແຕ່ລາວກໍບໍ່ນຶກບໍ່ຝັນວ່າ ເວລາລາວໄປຍື່ນຂໍບັດຂຽວເນາະ ມັນຈະເກີດຝັນຮ້າຍກັບລາວ ທີ່ເຈົ້າໜ້າທີ່ໄອສ໌ໄດ້ກັກຕົວລາວໄປ. ຫຼັງຈາກເຈົ້າໜ້າທີ່ໄອສ໌ກັກຕົວລາວໄປ ລາວກະກັບຄອບຄົວກະຖືວ່າແບບມື້ນັ້ນເປັນມື້ສຸດທ້າຍສຳລັບພໍ່ແມ່ລູກທີ່ຈະໄດ້ເຫັນໜ້າກັນເປັນຄັ້ງສຸດທ້າຍ. ແມ່ນໆ. ອັນນີ້ກະແມ່ນກໍລະນີໜຶ່ງທີ່ແບບວ່າເຮົາມາເວົ້າໃຫ້ຟັງ ກໍລະນີທີ່ແບບວ່າຄົນທີ່ເຂົ້າມາແບບຜິດກົດໝາຍ ແລ້ວໄປແລ່ນຂໍບັດຂຽວເພື່ອຈະຢູ່ສະຫະລັດອາເມລິກາເນາະ ເຈົ້າໜ້າທີ່ຕອນນີ້ນີ້ ເຂົາເຈົ້າມີການກວດສອບແບບເຄັ່ງຄັດ. ອັນນີ້ກະເປັນອີກຕົວຢ່າງໜຶ່ງທີ່ເຮົາມາເລົ່າໃຫ້ພີ່ນ້ອງລາວເຮົາໄດ້ຮູ້ວ່າ Kansas families fighting to get their mom home after they say ICE agents took her away. They say it happened at the U.S. Citizenship and Immigration Services office in Kansas City. Fox 4's Reagan Porter is there with family details on how it went down. Karina Moran says her mother walked into the United States Citizenship and Immigration Services field office here in Kansas City for an appointment. Instead, she says her mother was detained by ICE agents. It feels like she's been stripped away from me, and, like, I feel like I'm never gonna see her again. Moran says her dad, Nixon, became a U.S. citizen in March. That's also when he filed a form repetitioning for his wife, Rosemary Alvarado, to potentially get a green card. He got a notification 3 weeks later saying, "Hey, you've gotten approved. We want you to come down for an interview." Last week, they got this letter. It says you're notified to appear before a USCIS officer regarding the application. Moran says on Wednesday, her mom, dad, and lawyer walked into the USCIS office for the appointment. About an hour later, Moran's dad walked out the front door without this mom of four. She really holds our household together, and to not see her here and to not hear her voice really hurts. Moran's father told her officers said the paperwork looked good, then separated her parents. That's when ICE officers took Alvarado away. They took her out the back, put her in a white van that was untagged. The last time that I saw her was walking her up to that building, thinking that they were going into a routine interview. But from the moment we got that letter, we were being lied to. Moran says Alvarado is being held at a detention center in Chase County, about 2 hours away. Their lawyer told Moran Alvarado had a deportation order. It stems from failing to appear in court when she was a minor. We thought we had all of our defenses. We had the evidence. Everyone in my family is a citizen. I thought that that would protect her. We reached out to ICE and USCIS. ICE acknowledged our request, but said they needed more personal information about Alvarado before they could comment. Moran says they're now waiting to see if the deportation stop gets approved. If it's denied, she says her mom will be sent to Guatemala 3 days later. ມັນເກີດຫຍັງຂຶ້ນ? ແລ້ວມີອີກກໍລະນີໜຶ່ງທີ່ຜ່ານມາ ກໍຄືຄົນອິນເດຍທີ່ລາວມາໃນນາມວີຊານັກຮຽນ ແລ້ວລາວກໍມາແຕ່ງງານ. ຫຼັງຈາກແຕ່ງງານແລ້ວ ເຈົ້າໜ້າທີ່ໄອສ໌ກໍມາຈັບເອົາລາວ. ແມ່ນ. ທັງໆທີ່ລາວກໍມີຄອບຄົວ ມີລູກມີຜົວ ແຕ່ງງານກັບຄົນຊິຕິເຊັນ ແຕ່ວ່າລາວຢູ່ແບບອີລີກັລ ເພາະວ່າລາວ ວີຊານັກຮຽນຂອງລາວເກີນ ແລ້ວລາວກໍແຕ່ງງານ. I couldn't leave my kids and my wife. I can't. Tapan Purohit and his wife, Ashley Kennedy Purohit, feel they're living a nightmare. Tapan came to America on a J-1 visa in 2011. It expired in 2013. Last year, he married Ashley, and they filed an I-130 marriage petition in hopes of regaining his legal status. I prayed so hard that God would send me a good, kind, loving man that would finally be that piece that was missing in our lives, and he did. Things took a turn last December when Tapan was arrested and charged with resisting an officer without violence, a charge that was ultimately dropped. But over the next few months, he was ordered by ICE to purchase a plane ticket for removal, which he did. According to the family's attorney, they filed a series of emergency motions, hoping to delay his removal to give time for the marriage petition to be processed. His motion to delay his deportation was denied on March 11th, but two of those other motions are still pending. At that point, our attorneys had told us to go ahead and cancel the plane tickets, that we had motions filed so that we should have time to be able to continue to petition and pursue. But according to the family, ICE officials arrived at their home this morning demanding Tappan come outside to be taken into ICE custody for deportation. He did not. The family claims ICE officials told them they'd return with a warrant and charged Tappan with failure to comply with supervised release. And at that point, they can kick our door down and come in in front of my children and take my husband in front of them. Ashley argues her husband still has a right for the motions to be heard. Tappan and Ashley run a local business and argue they're good, hardworking Americans, not criminals. But they claim throughout this process, they've been treated as less than human by ICE officials. I said, like, you know, my wife is pregnant, sir, like, you know, so he said, like, you know, "Oh, that's not your kid, that's her kid." ບັດນີ້ກ່ຽວມາເຖິງວ່າຄົນລາວເຮົາເດ້ ບັດນີ້ທີ່ຜ່ານມາເນາະ ຄົນທີ່ມາຢ້ຽມຢາມ ຫຼືວ່າມາໃນນາມນັກທ່ອງທ່ຽວທີ່ມາຢູ່ອາເມລິກາໃນຖານະທີ່ແບບວ່າມາແລ້ວຢູ່ເກີນ ວີຊາຂາດ ແລ້ວໄປແຕ່ງງານກັບຄົນອັນນ່າ ຊິຕິເຊັນ. ແມ່ນ. ເຮົາກໍບໍ່ຮູ້ວ່າທີ່ຜ່ານມານັ້ນ ເຮົາແຕ່ງງານກັບຄົນຊິຕິເຊັນເນາະ ແລ້ວເຮົາໄດ້ບັດຂຽວ 2 ປີ. ແມ່ນ. ບັດຂຽວ 2 ປີ ບັດນີ້ຊິໄປຕໍ່ 10 ປີ ເຮົາກໍບໍ່ຮູ້ວ່າມັນຊິເກີດບັນຫາຫຼືບໍ່ ເພາະວ່າວີຊາເຮົາຂາດ ເຂົາອາດຈະນັບກໍລະນີແບບນີ້ກໍເປັນໄດ້. ເຮົາກໍເຄີຍໄດ້ຍິນຫຼາຍໆເຄສຜ່ານມາແບບນີ້ເນາະ ວ່າຄົນທີ່ມາໃນນາມນັກທ່ອງທ່ຽວ ຫຼືວ່າມາໃນວີຊາແບບຢ້ຽມຢາມແລ້ວຢູ່ເກີນ ແລ້ວໄປແຕ່ງງານ ເຂົາເຈົ້າຈະກວດຄືນໄດ໋ບາດນີ້. ແມ່ນໆ. ແຕ່ວ່າຈິງແທ້ແນ່ນອນນັ້ນ ເຮົາກໍຍັງບໍ່ເຄີຍເຫັນຄົນລາວທີ່ມີບັນຫາກ່ຽວກັບກໍລະນີແບບນີ້ເທື່ອ. ຖ້າຫາກວ່າພີ່ນ້ອງຄົນໃດ FC ຄົນໃດເຈີບັນຫາແບບນີ້ ກໍມາເລົ່າສູ່ກັນຟັງ ຄອມເມັນໃຫ້ກັນຟັງເນາະ ພີ່ນ້ອງເນາະ. ແຕ່ວ່າຊ່ວງນີ້ ຖ້າຫາກວ່າຜູ້ໃດທີ່ຫາກະແຕ່ງງານ ທີ່ມາໃນນາມນັກທ່ອງທ່ຽວເນາະ ມາແບບວີຊາເກີນ ມາຢູ່ດົນແລ້ວ 4-5 ປີ ແລ້ວມາພົບຮັກ ມາເຈີຮັກແທ້ ແລະ ຢາກຢູ່ອາເມລິກາ ເພື່ອຈະໃຫ້ຄົນທີ່ເປັນຊິຕິເຊັນນັ້ນແຕ່ງງານ ເພື່ອເຮົາຈະໄດ້ຢູ່ນີ້ ອັນນີ້ເຮົາກໍຕ້ອງໄດ້ລະມັດລະວັງເນາະ. ອັນນີ້ເຮົາຕ້ອງໄດ້ໄປຫາລໍເຢີ ວ່າເຮົາຄວນຍື່ນເອົາບັດຂຽວນະຕອນນີ້ບໍ່ ຫຼືວ່າເຮົາຈະຖືໃບແຕ່ງງານ ໃບທະບຽນສົມລົດ ລໍຖ້າຈົນກວ່າວ່າເຫດການບ້ານເມືອງກັບເຂົ້າຄືນສູ່ສະພາບປົກກະຕິ ແລ້ວເຮົາຈຶ່ງໄປຂໍບັດຂຽວເນາະ. ອັນນີ້ເຮົາກໍບໍ່ຮູ້ ແລະ ອີກກໍລະນີໜຶ່ງ ຖ້າຫາກວ່າຄົນທີ່ມາແລ້ວຢູ່ເກີນ ແລ້ວໄປແຕ່ງງານກັບຄົນນັ້ນນະ ທີ່ເປັນຊິຕິເຊັນ ຕອນນີ້ມີບັດຂຽວ 2 ປີ ແລ້ວຈະກ້າວຂ້າມຜ່ານໄປເປັນບັດຂຽວ 10 ປີ ກໍລະນີແບບນີ້ເຮົາກໍຍັງບໍ່ຮູ້ເທື່ອ. ຫາກແຕ່ວ່າແນະນຳວ່າຄວນມີລໍເຢີ ເວລາເຮົາຂຽນຟອມຍື່ນເຂົ້າໄປ ເພື່ອເປັນການປ້ອງກັນເຫດທີ່ແບບວ່າ ຄັນສົມມຸດວ່າເຈົ້າໜ້າທີ່ໄອສ໌ເຂົາເຈົ້ານັບວ່າເຮົາຢູ່ແບບຄົນມາແບບຜິດກົດໝາຍແລ້ວໄປແຕ່ງງານ ເຮົາຈະມີວິທີແກ້ແບບໃດ? ບໍ່ແມ່ນວ່າມັນເກີດແລ້ວເຮົາຈຶ່ງໄປຊອກຫາລໍເຢີເນາະ ເຮົາມັນຊິແກ້ບໍ່ທັນ. ເຮົາຕ້ອງໄປປຶກສາລໍເຢີກ່ອນເຮົາຊິສົ່ງຟອມເຂົ້າໄປ. ແລ້ວມີອີກກໍລະນີທີ່ແບບວ່າ ຖ້າຫາກວ່າຄົນທີ່ຖືບັດຂຽວ 2 ປີ ແລ້ວຈະໄປຕໍ່ອີກ 10 ປີ ຖ້າຫາກວ່າເຮົາໄດ້ຮັບໜັງສືແລ້ວ ພາຍໃນ 90 ວັນ ເຮົາຮີບຟ້າວໄປຕໍ່ ບໍ່ຕ້ອງຢ້ານເນາະ ຕໍ່ໄປສາກ່ອນ. ຖ້າຫາກວ່າເຮົາບໍ່ໄປຕໍ່ພາຍໃນ 90 ວັນ ເຮົາກໍອາດຈະຖືກຍົກເລີກແບບອັດຕະໂນມັດ ທີ່ຍົກເລີກແບບວ່າບໍ່ໃຫ້ຂໍບັດຂຽວບໍ່ໄດ້ ຈະຖືກປະຕິເສດ. ເພາະວ່າເຂົາໃຫ້ເວລາເຮົາພາຍໃນ 90 ວັນ. ອັນນັ້ນແມ່ນເຮົາຕ້ອງໄດ້ຮີບຮ້ອນຂ້ຽວຕໍ່ເນາະ ພີ່ນ້ອງເນາະ. ບໍ່ຕ້ອງຕົກໃຈ ບໍ່ຕ້ອງຢ້ານວ່າ ໂອ້ ຄັນສົມມຸດວ່າເຮົາໄປຕໍ່ ເຂົາຊິກັກຕົວເຮົາບໍ່ ຫຼືວ່າເຂົາຊິສົ່ງກັບບໍ່ ອັນນີ້ເຮົາບໍ່ສາມາດຮູ້ໄດ້. ແຕ່ວ່າອັນນີ້ເປັນຂໍ້ມູນຄ່າວໆ ທີ່ມັນຍັງບໍ່ລະອຽດ ທີ່ເຮົາເອົາມາເຕືອນກັນໄວ້ເນາະ ພີ່ນ້ອງ ເຮົາມາເຕືອນກັນໄວ້. ສິ່ງທີ່ດີທີ່ສຸດກໍຄືເຮົາໄປຫາລໍເຢີ ເພື່ອເຮົາຈະຕຽມໜັງສື. ແລ້ວອີກຢ່າງໜຶ່ງ ຄົນທີ່ຂຽນໜັງສືເອົາເອງ ຂຽນຟອມເອົາເອງນະ ຟອມນະຕອນນີ້ນີ້ມັນກໍມີການປ່ຽນແປງເນາະ ຂຽນມື້ນີ້ມື້ອື່ນລະປ່ຽນຟອມໃໝ່ລະ. ອັນນີ້ແມ່ນແນະນຳໄປຫາລໍເຢີດີທີ່ສຸດ ເພາະວ່າເພື່ອປ້ອງກັນວ່າຟອມທີ່ເຮົາຂຽນອອກມານັ້ນມັນຖືກຕ້ອງ ເພາະວ່າບາງເທື່ອເຮົາໄປພິມເອົາຟອມເກົ່າອອກມາກໍມີ. ແມ່ນໆ. ເພາະວ່າຕອນນີ້ແມ່ນລໍເຢີຫຼາຍໆຄົນ ເຂົາເຈົ້າກໍມີບັນຫາເລື່ອງກ່ຽວກັບການຂຽນຟອມໃຫ້ລູກຄວາມຂອງເຂົາເຈົ້າ ຂຽນມື້ນີ້ມື້ອື່ນຟອມອອກມາໃໝ່ລະ ປ່ຽນໃໝ່ເນາະ ອັນນີ້ເຂົາເຈົ້າກໍມີບັນຫາ. ຄັນຜິດພາດໄປກໍລໍເຢີຕິດຕໍ່ໃຫ້ເຮົາເນາະ ນຳຟອມໃຫ້ເຮົາ. ແມ່ນ. ຄັນເຮົາຂຽນເອົາເອງນີ້ ເຮົາຊິໄປນຳກໍຍາກ. ແມ່ນ. ເພາະສະນັ້ນເຮົາໃຊ້ລໍເຢີ. ອາໄສ lawyer ເຮົາ. ແມ່ນ ຫຼືວ່າກໍລະນີທີ່ແບບວ່າເຮົາມາແລ້ວວີຊາເຮົາເກີນ ແລ້ວເຮົາໄປແຕ່ງງານ ແລະເຈົ້າໜ້າທີ່ ICE ວ່າເຮົາຫັ້ນເຂົ້າເມືອງມາຢູ່ແບບຜິດກົດໝາຍ ເຮົາເຂົ້າເມືອງມາຖືກກົດໝາຍ ແຕ່ວ່າເຮົາຢູ່ແບບຜິດກົດໝາຍ ເພາະວ່າວີຊາເຮົາເກີນ ແລ້ວເຮົາໄປແຕ່ງງານ ອັນນີ້ແມ່ນ lawyer ສາມາດຊ່ອຍເຮົາໄດ້ ເພື່ອວ່າເວລາເຮົາໄປຂຶ້ນສານ ອັນນີ້ກໍລະນີແບບນີ້ຕ້ອງໄດ້ໄປຂຶ້ນສານເນາະ ເພາະວ່າຫຍັງ ທຸກໆກໍລະນີທີ່ມັນເກີດຂຶ້ນນີ້ແມ່ນຕ້ອງແມ່ນ lawyer ເພື່ອໄປຂຶ້ນສານ ແລ້ວໄປອະທິບາຍຕໍ່ສານ ເພື່ອໃຫ້ເຂົາເຈົ້າຮູ້ທີ່ໄປທີ່ມາຂອງເຮົາ ກໍລະນີຂອງເຮົາເປັນແບບໃດ ເລື່ອງຖືກສົ່ງກັບ ຫຼືວ່າບໍ່ໄດ້ຖືກສົ່ງກັບ ຫຼືວ່າເປັນແນວໃດ ອັນນີ້ແມ່ນ judge ຫຼືວ່າຜູ້ພິພາກສາເນາະ ເພິ່ນເປັນຜູ້ຕັດສິນໃຫ້ເຮົາ ເຮົາບໍ່ສາມາດຕັດສິນເອງໄດ້ ຫຼືວ່າ lawyer ບໍ່ສາມາດຕັດສິນໃຫ້ເຮົາໄດ້ວ່າເຮົາຈະຢູ່ ຫຼືເຮົາຈະໄປ ອັນນີ້ແມ່ນ lawyer ເປັນພຽງຜູ້ແນະນຳ ຫຼືວ່າເປັນພຽງແຕ່ຜູ້ປະສານງານລະຫວ່າງກົດໝາຍໃຫ້ເຮົາເນາະ ວ່າເຮົາຄວນເຮັດແບບໃດ ໜຶ່ງ ສອງ ສາມ ອັນນີ້ແມ່ນເຮົາກໍມາຝາກໄວ້ເນາະ ພີ່ນ້ອງເນາະ. ບໍ່ເວົ້າໄປເວົ້າມາ ຕາເວັນຄ່ອຍຄ່ຳຍາມແລງ ຕາເວັນໃກ້ຊິຕົກດິນແລ້ວ ພີ່ນ້ອງ ມືດເຂົ້າ ມືດເຂົ້າ. ແມ່ນໆໆ ອາກາດກໍດີໆ ເນາະ. ອັນນີ້ແມ່ນເຮົາກໍຝາກມາເຕືອນໄວ້ເນາະ ພີ່ນ້ອງເນາະ. ເອົາໄວ້ພົບກັນໃໝ່ຄລິບໜ້າເດີ ຖ້າຫາກວ່າມີຫຍັງພິເສດ ຫຼືວ່າມີຫຍັງອັບເດດ ເຮົາຈະມາເວົ້າສູ່ກັນຟັງໃໝ່ເນາະ ພີ່ນ້ອງເນາະ. ມັນເລີ່ມມືດແລ້ວເນາະ ພີ່ນ້ອງ. ສຳລັບຄລິບນີ້ເຮົາຈະໄວ້ພຽງເທົ່ານີ້ເດີ ພີ່ນ້ອງ ເຈີກັນຄລິບໜ້າ. ບາຍບາຍ.